ວຽກຜູ້ໃດມີບັນຫາຫຼາຍ ຜູ້ນັ້ນແມ່ນວຽກສຳຄັນ. ແມ່ນຫຼືບໍ່ແມ່ນ? ແມ່ນ. ຖືກຕ້ອງ. ຖ້າທ່ານມີບັນຫາຫຼາຍຢູ່ກັບວຽກ ໃຫ້ທ່ານຈົ່ງຍິ້ມໂລດວ່າ ວຽກທີ່ທ່ານເຮັດຫັ້ນແມ່ນວຽກສຳຄັນ ແລ້ວວຽກຄົນທຳມະດາເຮັດບໍ່ໄດ້ເນາະ. ເຫັນດີບໍ່? ມີຜູ້ໃດຂັດແຍ້ງຫຼືວ່າບໍ່ເຫັນດີ? ຖາມໄດ້. ການຮັບຮູ້ບັນຫາເນາະ ເຮົາຕ້ອງຮູ້ວ່າ ຄືກາຕູນນີ້ນະ ບາງຄົນກໍບັນຫານີ້ນ້ຳເຕັມແຕ່ເຄິ່ງຈອກ, ບາງຄົນວ່າ ໂອ້ ນ້ຳນີ້ເຕັມເຄິ່ງຈອກ, ບາງຄົນວ່າມັນວ່າງເຄິ່ງຈອກ. ແລ້ວແຕ່ຄົນຄິດນະ, ຄົນຄິດໃນແງ່ລົບ ຄົນຄິດແງ່ບວກ. ທ່ານຕໍ່ໄປພະຍາຍາມຄິດແງ່ບວກ. ເຂົາຂີ່ລົດມາຕຳ ຈຶບ ລົດເຮົາບຸ້ມລົງໄປ ຍິ້ມ ໄຄແນ່ ມັນບຸ້ມສ່ຳນີ້ ໄຄແຕ່ມັນບໍ່ເອົາຫົວລົດກູ ມັນຫຍໍ້ເຂົ້າມາທາງໃນ ຄືນະ ຄົນຄິດແງ່ບວກເນາະ. ເມຍຕົບກົກຫູ ໂອ້ ໄຄແນ່ ມັນຮັກກູ.